ຍັງໄມ່ໄດ້ອຳນາດ. ເອົ້າ ກໍເວົ້າໃຫ້ເຂົາຮູ້. ຄັນຢາກໄດ້ອຳນາດ ບໍ່ເວົ້າໃຫ້ເຂົາຮູ້ໂປຣແກຣມ ເຈົ້າຊິເວົ້າຈັ່ງໃດ? ຕາຕາລາ ເຂົາຖາມວ່າອີຕາສູນຕາລານີ້ ຊິມາເປັນປະທານາທິບໍດີ ຊິມາແບບໃດນີ້? ບໍ່ຈັກວິທີເຮັດ. ເຈົ້າຕ້ອງບອກເຂົາຮູ້ ເຂົາຈັ່ງເຂົ້າໃຈ. ເຈົ້າຊິມາແບບໃດ? ຊິມາຕັດຄໍຄົນບໍ? ຊິມາຂ້າປະຊາຊົນບໍ? ເຈົ້າກໍບໍ່ໄດ້ເວົ້າ. ຄັນເຈົ້າບໍ່ເວົ້າ ເຂົາຊິຮູ້ບໍ? 500 ຍັງໜ້ອຍໂພດ. ຂ້າພະເຈົ້າຈະໃຫ້ຫຼາຍກວ່ານັ້ນ. ຂ້າພະເຈົ້າໃຫ້ 700-800 ດອນພຸ້ນ 1000 ດອນພຸ້ນ. ໄດ້ 30,000 ບາດ 20,000 ບາດ ໃຫ້ 1000 ດອນການາດາໄປ 20,000 ບາດ. ດັ່ງນັ້ນຕ້ອງເວົ້າໃຫ້ເຂົາຮູ້. ດັ່ງນັ້ນຊິໄດ້ອຳນາດມາກໍຕ້ອງມີໂປຣແກຣມ ຕ້ອງມີໂປຣເຈັກ. ແລ້ວຖ້າປະຊາຊົນລາວຕ້ອງການບໍ່? ສົມມຸດວ່າຄືລຸງສຸນທະລາຄິດນີ້ ຜູ້ໃດເປັນກໍໄດ້ ຜູ້ໃດເປັນກໍໄດ້ ຖ້າຄິດແບບນີ້ໄດ໋. ວ່າແຕ່ມີຄວາມຮູ້ຄວາມຫຼັກ ວ່າແຕ່ມີຄວາມຕັ້ງໃຈ ມາເປັນນາຍົກເດ້. ບັກອີ່ຫຍັງ ບັກຂຽດຂາຄຳມັນເປັນ ມັນມີຫຍັງລະ? ບັກຂຽດຂາຄຳສອງໂຕມີຫຍັງ? ຄວາມຮູ້ ຄວາມເຂົ້າໃຈ ຄວາມເສຍສະຫຼະສ່ຳລຸງບໍ່? ບໍ່. ບັກທອງສິງຫັ້ນເດ ມາແຕ່ໃສ? ບັກຈູມມາລີຫັ້ນເດ ມາແຕ່ໃສ? ຄວາມຮູ້ ປ.4 ອ່ານໜັງສືລາວກໍຍັງບໍ່ຖືກ ເປັນປະທານປະເທດ ມັນເປັນໄດ້ຈັ່ງໃດ? ເອົາໝາບັກເລ່ເປັນຍັງດີກວ່າ ພີ່ນ້ອງ ແມ່ນບໍ່? ເອົາບັກຈູມມາລີ ເອົາບັກບຸນຍັງເປັນປະທານປະເທດ ເອົາໝາບັກເລ່ເປັນດີກວ່າໄດ໋. ຄົນຜູ້ປະສົບການຢູ່ຕ່າງປະເທດຄືລຸງນີ້ນະ ລຸງຄິດວ່າພວກນີ້ມັນບໍ່ແມ່ນປະທານປະເທດ ມັນແມ່ນຫຸ່ນເຊີດ ແມ່ນບໍ່ລະ? ສະບາຍດີກາຊາດເນາະ. ລູກຫຼານພໍຊິເຂົ້າໃຈແລ້ວບໍ່ສ່ຳນີ້ເນາະ? ດັ່ງນັ້ນແຫຼະ ມັນຂຶ້ນກັບຢູ່ຄົນລາວວ່າຊິເລືອກເອົາແບບໃດ. ເລືອກເອົາເປັນປະທານແບບບັກຈູມມາລີບໍ? ບໍ່ມີຄວາມຮູ້ ຂາຍດິນກິນ ຂາຍບໍ່ຄຳກິນ ສ້າງຄວາມລ່ຳລວຍ ແລ້ວກໍໄປຕາຍລົງນ້ຳ ທັງລູກທັງເມຍນັ້ນແຫຼະ. ບາບກຳເວນກຳມັນ ນີ້ແຫຼະ. ເດັກລ້ຽງຄວາຍກໍເປັນນາຍົກໄດ້ ແມ່ນບໍ່ລຸງໂພ? ນີ້ ເປັນແບບນີ້. ນັ້ນ ທ່ານບຸນເພິ່ນເວົ້າ 500 ກໍພໍແລ້ວ Vive confortablement ເພິ່ນວ່າ ແມ່ນ. ດີ ແຕ່ຕ້ອງມີງານໃຫ້ຄົນລາວທຳ. ສິນຄ້າຕ້ອງແປຮູບ ຄົນລາວແປເອງ. ມັນຕົ້ນກໍຄົນລາວແປເອງ ໂຮງງານແປຮູບມັນຕົ້ນ ເປັນຫຍັງຊິເຮັດບໍ່ໄດ້? ມັນງ່າຍໆ ໄປຊື້ເອົາຈັກມາແປຮູບມັນຕົ້ນຢູ່ເມືອງລາວເອງ. ຮັດໃສ່ຖົງ ໃສ່ຖົງແລ້ວກໍໄປຂາຍເປັນແປ້ງ. ບໍ່ຕ້ອງສົ່ງໄປເມືອງໄທ, ບໍ່ຕ້ອງຂາຍໄປໃຫ້ໄທ, ບໍ່ຕ້ອງຂາຍໄປໃຫ້ເຈັກ. ຄົນລາວທຳເອງ. ໂຮງງານຜະລິດສະບູ, ໂຮງງານຜະລິດນ້ຳຕານ, ໂຮງງານຜະລິດພິດຢູ່ລາວເອງ. ຄົນລາວເຮັດເອງເນາະ. ຫຼືວ່າພວກເຈົ້າວ່າຄົນລາວນີ້ເຮັດຫຍັງບໍ່ໄດ້ບໍ? ກໍຢ່າຊິຕີຕ່ຳຫຼາຍແມ້, ຕີວ່າໂຕເອງເຮັດຫຍັງກໍບໍ່ໄດ້. ຜູ້ໃດກໍເຮັດບໍ່ໄດ້, ຜູ້ໃດກໍບໍ່ດີສ່ຳແກວສ່ຳເຈັກເບິດບໍ? ບັດເຮົາມາເບິ່ງຢູ່ນີ້ ໂທ້, ລູກລາວຫຼານລາວມາຢູ່ນີ້ນະ ເກັ່ງກວ່າຝຣັ່ງ, ເກັ່ງກວ່າອາເມລິກາກໍບໍ່ໄດ້ອຶດ. ເນ ບໍ່ຕ້ອງໄປເວົ້າໄກດອກ, ໃນຄອບຄົວຂ້າພະເຈົ້ານີ້ນະ ສາມສີ່ຄົນຢູ່ນີ້ນະ ເກັ່ງກວ່າຝຣັ່ງ, ເປັນນາຍຝຣັ່ງ, ເປັນນາຍອາເມລິກາເບິດ. ບັດລາວກັບລາວນີ້ບໍ່ຢາກຍ້ອງກັນເດ້. ແມ່ນໆໆໆ ລາງຄົນນີ້ນະ ເຮົາເກັ່ງກວ່າເຂົານີ້ ເຂົາບໍ່ຍ້ອງເດ້. ເຫັນລູກເຮົາໄດ້ ເຂົາກໍອິດສາ, ເຫັນຄອບຄົວເຮົາໄດ້ ເຂົາກໍອິດສາ. ເຂົາບໍ່ຢາກຍ້ອງ, ເຂົາຍ້ອງບໍ່ຂຶ້ນ ເພາະວ່າເຂົາບໍ່ໄດ້. ບັງບຽດກັນໃດ໋ ຄົນລາວນີ້ເດ້. ບັດຂ້າພະເຈົ້າໄປອາເມລິກາ ຈົບຫຍັງ? ຈົບໄຮສະຄູລ ກິນລ້ຽງກັນເປັນປາຕີ້ບັກໃຫຍ່. ຈົບໄຮສະຄູລຊື່ໆໃດ໋ ລ້ຽງປາຕີ້ບັກໃຫຍ່ ຈັດງານລ້ຽງ ຄົນມາ 200-300 ມາດີໃຈນຳການຈົບໄຮສະຄູລ. ບາດຂ້າພະເຈົ້ານີ້ຈົບມະຫາໄລ ຈົບຊ່ຽວຊານ ຍັງບໍ່ກ້າສະຫຼອງ ເພາະອາຍເຂົາ ອາຍເຂົາ. ໃບປະກາດຕິດຕາມເຮືອນນີ້ເຕັມສະຫຼາບຢູ່ນີ້ ບໍ່ກ້າຕິດ ອາຍເພິ່ນ ຢ້ານເພິ່ນລັກອາຍໂຕ ຢ້ານໝາກໂມອາຍໝາກແຕງ ແລ່ນຕຳບັກອຶນ້ອຍ ພີ່ນ້ອງ. ເວົ້າຖ່ອມຕົນເອົາໄວ້ ອາຍເພິ່ນ ບໍ່ກ້າສະຫຼອງ ເຫັນບໍ່ລະ? ບໍ່ກ້າອວດ ຄວາມສຸກແຊກກໍປິດບັງໄວ້ ຢ້ານເຂົາອິດສາ ເພາະເຂົາມັກອິດສາ. ຄົນລາວເຮົາມັກອິດສາ ຄົນລາວເຮົາບໍ່ມັກສົ່ງເສີມກັນ ບໍ່ຢາກໃຫ້ໃຜເປັນ ບໍ່ຢາກໃຫ້ໃຜໄດ້ ບໍ່ຢາກໃຫ້ໃຜໃຫຍ່ກວ່າໂຕເອງ. ເຈັບເປັນ ຜູ້ເຖົ້າກໍມີປົວຟຣີ ຜູ້ເຖົ້າມີເບ້ຍບຳນານ ແມ່ນ ອັນນັ້ນມັນ 1000 ເປີເຊັນ 100 ເປີເຊັນ ອັນນັ້ນນະ. ສະບາຍດີ ວັນທິງໂຕໂນ ນີ້. ດັ່ງນັ້ນ ຄົນລາວເຮົານີ້ໃນຕ່າງປະເທດນີ້ກໍຍັງບໍ່ເຂົ້າໃຈ ຍັງບໍ່ສົ່ງເສີມກັນ ຢ້ານລື່ນຢ້ານເຫຼືອກັນ ມັນເປັນແບບນັ້ນ ບໍ່ເຂົ້າໃຈ. ແລ້ວໃນປະເທດເດ ຄິດແນວໃດ? ນີ້ຕ້ອງຄິດໄດ໋. ແລະຄົນລາວເຮົາມັນດີຫຼວງຫຼາຍໄພມາກ ມັນເກັ່ງນີ້ ເຈົ້າກໍວ່າເຮັດບໍ່ໄດ້ຊັ້ນບໍ? ຄັນວ່າເຂົາເຮັດວຽກຢູ່ນີ້ນະ ເຂົາບໍລິຫານເງິນມິລິຍາ ເງິນໂກດ ເງິນແສນພຸ້ນນະ ເງິນໝື່ນລ້ານພັນລ້ານນະ ແລະສ່ຳບໍລິຫານເງິນເມືອງລາວຊິມີຫຍັງ? ມັນເລື່ອງຈິກຈ່ອຍ ແລະເຂົາບໍ່ໄດ້ເຄີຍເສຍ. ເຂົາບໍລິຫານເງິນປານນັ້ນ ເຂົາຍັງບໍ່ໄດ້ໄປນັ່ງຢູ່ໃນໂຮງງານຊ້ຳ ເຂົາບໍ່ໄດ້ໄປນັ່ງໃນບໍລິສັດຊ້ຳ ເຂົານັ່ງຢູ່ບ້ານທີ່ເຂົາບໍລິຫານນັ້ນ. ເຂົາເຂົ້າໄປກວດສອບເງິນມີເທົ່າໃດ ຈ່າຍເທົ່າໃດ ເຫຼືອເທົ່າໃດ ຊິຊື້ຫຍັງ ຊິຈັດການຫຍັງ ຊິປະກອບຄົນແບບໃດເຂົ້າມາ ເລືອກຄົນເຂົ້າມາ ຄົນເຮັດວຽກ ເຂົາເຮັດໄດ້ເບິດ. ເຂົາມີອຳນາດ ນອນຢູ່ບ້ານ ນັ່ງຢູ່ບ້ານ ເຮັດວຽກກໍມີອຳນາດ. ນັ້ນແຫຼະທ່ານດີ ລູກຄົນລາວມັນເກັ່ງ ຍັງວ່າ ຂ້ອຍກໍຍັງເວົ້າເລີຍເດ້ ດີໃຈນຳ ຄັນລູກເກັ່ງນັ້ນຕ້ອງເອົາມາຊ່ອຍກັນ ເມືອເມືອງລາວຕ້ອງເອົາເມືອຊ່ອຍເມືອງລາວ. ເຫັນບໍ່? ຄົນລາວໃນອາເມລິການັ້ນເກັ່ງເບິດ ເດັກນ້ອຍນັກຮຽນທີ່ມັນຈົບຢູ່ນັ້ນ. Un nouveau-né devrait avoir 300 dollars par mois jusqu'à qu'il termine ses études. ອັນນີ້ເມືອງລາວເຮົາຍັງໄກ ເລື່ອງສະຫວັດດີການແບບນີ້ຍັງໄກ ທ່ານບຸນສະໜິດ. ຂໍແຕ່ວ່າມັນໄດ້ຮັບຄ້ຳປະກັນການເກີດ ການເຈັບເປັນ ໄດ້ເບິ່ງແຍງດູແລ ກໍຍັງວ່າຫຼາຍແລ້ວ. ເປັນຫຍັງ? ເພາະວ່າຊັບພະຍາກອນເອົາໄປໃຫ້ຕັ້ງແຕ່ພວກລ່ຳພວກລວຍ ໄປຕຶກ ໄປປຸກບ້ານຫຼັງໃຫຍ່. ຢູ່ເມືອງລາວນະ ຖ້າຜູ້ໃດປຸກບ້ານຫຼັງໃຫຍ່ ຕ້ອງບອກວ່າອິນຄຳມີເທົ່າໃດ ລາຍໄດ້ມີເທົ່າໃດ. ອັນປຸກເຮືອນທຳມະດາບໍ່ວ່າຫຍັງ ອັນນີ້ນະ ຕ່ຳກວ່າ 50 ພັນລົງມານີ້ບໍ່ວ່າຫຍັງ ແຕ່ເປັນແສນເປັນລ້ານແລ້ວນັ້ນຕ້ອງກວດສອບ ຕ້ອງກວດສອບເບິດ. ລາຍໄດ້ເອົາມາແຕ່ໃສ? ແຈ້ງລາຍໄດ້ເທົ່າໃດ? ມັນຕ້ອງກວດສອບເບິດ ກວດສອບປະທານປະເທດ ກວດສອບລັດຖະມົນຕີ ກວດສອບເລື່ອງຄວາມ ປະເທດໄທເຂົາຍັງກວດໄດ໋. ໄປເປັນນັກການເມືອງຕ້ອງແຈ້ງລາຍໄດ້ເບິດໄດ໋ ເຫັນບໍ່? ອັນນີ້ມັນຈັ່ງຈຳເປັນເຮັດ. ຂອບໃຈນ້ອງອາມິໂກເນາະ thank you ຂອບໃຈຫຼາຍໆເດີ ໃຫ້ກາເຟມາ ໄດ້ກຳລັງໃຈມາແຕ່ເຊົ້າເນາະ. ມັນປຶກຫຼາຍແມ່ນບໍ່ ວິລະໄຊ? ຕ້ອງຄິດ ຄົນລາວເຮົາບໍ່ຕ້ອງອິດສາກັນ ຜູ້ໃດມີດີເອົາມາອອກ ມາບອກກັນໂລດ ແລ້ວເຮົາຈະຕົບມືຜືຜາ ຈະຍ້ອງຍໍປໍປັ້ນກັນ ຕ້ອງໃຫ້ກຽດກັນ ສົ່ງເສີມກັນ ທ່ານດີ ຢ່າໄປອະຄະຕິ ຢ່າໄປອິດສາກັນ. ຂ້າພະເຈົ້າຢູ່ນີ້ກໍຍັງຮູ້ສຶກວ່າ ຄົນລາວຄືບໍ່ສົ່ງເສີມກັນຫວາ? ເຮົາໄດ້ດີ ເຂົາຄືບໍ່ດີໃຈນຳເຮົາຫວາ? ເຂົາຄືບໍ່ໂທລະສັບຍິນດີນຳນະ? ເຮົາກໍຫຼົບຫຼີກຢູ່ ຢ້ານອາຍເຂົາ. ເຮົາຜູ້ໄດ້ ເຮົາຜູ້ດີນີ້ ເຮົາກໍອາຍເຂົາເດ້. ເຮົາເຂີນເດ້. ແລ້ວຢາກເຫັນຕັ້ງແຕ່ຄົນລົ້ມເຫຼວ ຢາກເຫັນຕັ້ງແຕ່ຄົນຕົກຕ່ຳ. ຄົນລາວຕ້ອງເປັນແນວນັ້ນແມ່ນບໍ່ລະ? ເປັນແນວນັ້ນກໍປ່ຽນບໍ່ໄດ້ບໍ? ໃນອາເມລິກາຄົນລາວແດງ ລາວແດງເດີຄັບ ໂພສຊິຕາມລ່າຄົນຕໍ່ຕ້ານຄອມມິວນິດ. ມັນບັກໃດປັນໂພດ ຄົນລາວໃນອາເມລິການີ້ຢ້ານພວກຄອມມິວນິດຊິມາຕາມລ່າຫວາ? ຢ້ານມັນຕາມລ່າຫວາ? ຖ້າໃຜມີຄວາມຮູ້ສູງ ຢ່າໃຫ້ໄປຢູ່ໃກ້ຄົນລາວ ເພາະວ່າຄົນລາວອິດສາກັນ. ແມ່ນ ແມ່ນ ທ່ານດີເວົ້າຖືກ ອັນນີ້ຖືກ. ເດັກນ້ອຍມັນຍັງຮູ້ສຶກ ມັນບອກ ປ້າປ້າ ແດດີ ຢ່າໄປອວດໃສ່ເຂົາໃດ໋ ອວດໃສ່ເຂົາແລ້ວເຂົາຊັງເຮົາ ເຂົາໄປກີດກັນເຮົາ ເຂົາຊິໄປແຕະຕ້ອງເຮົາ ຜົນປະໂຫຍດເຮົາ. ນັ້ນ ເຂົາເວົ້າຖືກໄດ໋ນີ້ນະ. ທ່ານດີຮູ້ສຶກບໍ່? ຮູ້ສຶກແບບນັ້ນບໍ່? ນັ້ນແຫຼະ ຕ້ອງເຂົ້າໃຈ. ອ້າວ ຕາຕາລາ ເຂົາກໍເຊີນມາຕ່າງປະເທດ ກໍໄດ້ວ່າຄົນລາວຕົວະເອົາມາຮ້ອງມາລຳຢູ່ນີ້ນະ. ຕ່າຍ ວະລະໄທ ກັບເກິ່ງ ຫອຍໄຫຼ ມາເມືອງນອກ ກໍແມ່ນຄົນລາວເອົາມາ ເຊີນມາ ຈ້າງມາ. ໃນວັດຕ່າງໆກໍຍັງມາ ລຸງກໍຍັງໄປເບິ່ງ. ເຈົ້າເບິ່ງດູ ຂ້ອຍໄປຟັງຕ່າຍ ວະລະໄທນະ ຂີ່ລົດໄປສອງຜົວເມຍໄປວໍຊິງຕັນ 24 ຊົ່ວໂມງກວ່າຈະໄປຮອດພຸ້ນນະ 12 ຊົ່ວໂມງ 14 ຊົ່ວໂມງ ກ່ອນໄປຟັງ. ໄປຊື່ໆ ໄປຫຼິ້ນໄປທ່ຽວພ້ອມ ກໍໄປນອນຢູ່ວັດວໍຊິງຕັນຫັ້ນແຫຼະ. ຕອນແຕ່ກ່ອນເຂົາເອົາຕ່າຍ ວະລະໄທມາ ຂ້ອຍກໍໄປ. ນິຍົມຂະໜາດນັ້ນບໍ? ບໍ່ ໄປສົ່ງເສີມກັນ ຄົນອີສານນຳກັນ. ເຮົາໄປສົ່ງເສີມຄົນອີສານນຳກັນ ເຫັນບໍ່? ໄປໃຫ້ ຈົກທິບໃຫ້ ຜູ້ລະ 10 ຫຼຽນ 10 ຫຼຽນ ເພິ່ນໃຫ້ກຳລັງໃຈ ບໍ່ໄດ້ອິດສາບັງບຽດ. ອັນພວກຢ້ານວ່າເອົາຄຸງຂຶ້ນແລ້ວຢ້ານມັນຂ້າໄປເມືອງລາວ ອັນພວກບໍ່ໄປເມືອງລາວເດຊັ້ນ ກໍເອົາຂຶ້ນຕິ. ຢ້ານຫຍັງ? ເຖົ້າແລ້ວຊິຢ້ານຕາຍຫຍັງ? ມັນຊິບໍ່ຕາຍຢູ່ແລ້ວລຸງໂພ. ຢ້ານກະຕາຍ ບໍ່ຢ້ານກະຕາຍ ຕາຍຢູ່ຄືເກົ່າ. ພວກຕາຍໄປຫັ້ນບໍ່ແມ່ນແນວລາວຂ້າດອກ ຕາຍເຖົ້າຕາຍແກ່. ຂົນກັນໄປຖິ້ມປີນີ້ຫຼາຍສົບ ບໍ່ແມ່ນເກືອບຮອດ 100 ແລ້ວບໍ່ປີນີ້ນະ ໃນການາດານີ້ນະ. ຂົນກັນໄປຢູ່ເຫຍື່ອຍໆ ມັນຕາຍແນວລາວບໍ່ຂ້າກະຕາຍ. ໃນເມື່ອຍັງບໍ່ທັນຕາຍ ຍັງປາກເວົ້າໄດ້ນີ້ນະ ເວົ້າຄວາມຈິງຊະເດ. ເປັນຕາຍເປັນເລື່ອງທຳມະດາ ຈະໄປຢ້ານທຳໄມ ໄປກົວທຳໄມ? ພູດຄວາມຈິງໃຫ້ຄົນຮູ້ເນາະ. ຢ້ານມັນເຮັດຫຍັງ? ທ້າວຄອນ ດອນວິກ ໜຸ່ມລາວທະເລາະກັນກັບຕູ້ລໍ ຄືບໍ່ມີອອກຂ່າວຮອດປັດຈຸບັນນີ້ ເພິ່ນເປັນຈັ່ງໃດລຸງ? ໂອ້ ເລື່ອງໄຮ້ສາລະລຸງບໍ່ນັ້ນປານໃດດອກ. ເຂົາຢາກຕໍ່ວ່າ ເຂົາຢາກດ່າກັນໄປມາກໍເລື່ອງຂອງເຂົາ ແຕ່ລຸງບໍ່ໃຫ້ຄວາມສຳຄັນເດີ. ຄັນບັກໃດມັນເຄື່ອນໄຫວໜັກກໍຄືບັກສະຕີບ ລິມຫັ້ນນະ ລຸງເອົາລາຍງານແທ້ນັ້ນນະ. ບັກຕູ້ລໍມັນກໍຖືກລາຍງານໄປ ມັນກໍມິດໄປຫັ້ນແຫຼະເນາະ. ເອົາຈັ່ງຊັ້ນແຫຼະເດີ. ດັ່ງນັ້ນພວກເຮົານີ້ ເຈົ້າຢູ່ອາເມລິກາ ເຈົ້າໄດ້ຢູ່ຊີວິດດີແລ້ວ ເຈົ້າກໍຕ້ອງຮູ້ບຸນຄຸນເຂົາ.